ຂ້າພະເຈົ້າຊື່ວ່າ ຈັນທິບ ແສນສຸກແກ້ວເນາະ. ມື້ນີ້ກໍເປັນອີກມື້ໜຶ່ງ ບັນດາປະຊາຊົນລາວເຮົາໄດ້ມາເຕັມຮ່ວມສ້າງຕັກບາດຮ່ວມກັນ. ກະຜູ້ໃດ ພໍ່ແມ່ປະຊາຊົນທີ່ວ່າຍັງຢູ່ບ້ານຢູ່ເຮືອນ ຢູ່ຕ່າງເມືອງຕ່າງແຂວງ ກໍຂໍເຊີນຊວນມາເຮັດບຸນຮ່ວມສ້າງຕັກບາດຮ່ວມຂັນນຳກັນເນາະ. ກະມື້ນີ້ ປີນີ້ກໍເປັນປີໃໝ່ລາວ ຂໍເຊີນເຂົ້າມາເນາະ ບໍ່ວ່າຈະເປັນຄົນຕ່າງ ພໍ່ແມ່ ຄົນຕ່າງຊາດ ຄົນຕ່າງບ້ານຕ່າງເມືອງເນາະ ຂໍເຊີນ ຂໍເຊີນ. ເຊິ່ງປັດຈຸບັນເນາະ ຂ້າພະເຈົ້າຢູ່ໜ້າຂອງຫໍພະແກ້ວເນາະ. ມາພົບກັບຂ້າພະເຈົ້າອີກເທື່ອໜຶ່ງເນາະ. ກະຕອນນີ້ຂ້າພະເຈົ້າເອງຢູ່ວັດສີສະເກດ ກະໄດ້ເປັນມື້ສົງການ ກະຄືວ່າມື້ສົງການຫັ້ນເນາະ ໄດ້ມີ ໄດ້ພົບປະກັບຄົນຫຼາກຫຼາຍເນາະ ບໍ່ວ່າຈະເປັນຄົນຕ່າງປະເທດ ຄົນລາວ ແຂວງໃຕ້ ແຂວງເໜືອ ມາຈາກ ກັບມາ. ເຊັ່ນເຄີຍເນາະ ອັນນີ້ກໍເປັນວັດທີ 8 ຂອງຂ້າພະເຈົ້າເນາະ. ກະວັດທີ 8 ນີ້ກະ ພໍ່ແມ່ປະຊາຊົນຄົນບ້ານ ວ່າບ້ານວັດຈັນ ຫຼືວ່າຕ່າງບ້ານຕ່າງເມືອງ ເຂົາກໍມາເນາະ. ກໍຄືວ່າເນາະ ວັດກໍເປັນສະຖານທີ່ບູຊາ ບູຊາເນາະ. ໄດ້ບໍ່? ກໍຮູ້ສຶກວ່າປະທັບໃຈສູງເນາະ ເພາະວ່າການທີ່ວ່າເຮົາໄດ້ມາວັດເຮັດ ອັນນັ້ນ ທຳວັດຢາດນັ້ນ ເຮົາກໍຮູ້ສຶກດີໃຈ. ເປັນວັດທີ 9 ຂອງຂ້າພະເຈົ້າເນາະ ກະເຊິ່ງຂອງວັດທີ 9 ນີ້ກໍແມ່ນວັດມະຫາວິຫານເນາະ. ເຂົ້າລ້າງໄດ້ບັດນີ້ ເຂົ້າຫູ ເຂົ້າຕາ ເຂົ້າປາກໄປ ປິດໜ້າປິດຕາຕົວເອງ.